ລິຄຳໄຊ ຈັງຫວັດບຶງການ ໄດ້ຮ່ວມສ້າງຂົວສະພານ ເຊື່ອມຈອດຫາກັນ ເກີດມີຄວາມ ເປັນແຮງຜັກດັນ ຍົກຄວາມສຳພັນສອງຝັ່ງທ່າລາ ໄປພຸ້ນກິນປາ ມາພີ້ກິນເຂົ້າ ເວົ້າພາສາດຽວກັນ ນ້ຳຂອງຂວາງກາງ ແຕ່ຄວາມສຳພັນນັ້ນບໍ່ຈືດຈາງ ເປີດເອເຊຍໃຫ້ມີພະລັງ ເພື່ອຄົນສອງຝັ່ງໄປມາຄ້າຂາຍ ທ່ຽວແດນກຸຫຼາບ ກາບພະທາດໃຫຍ່ ພຸນຊັນຝັ່ງຊ້າຍ ທ່ຽວຝັ່ງຂວາແບບຜະຈົນໄພ ຂຶ້ນກາບພະໃຫຍ່ແຫ່ງພູລັງກາ ນີ້ແຫຼະເພິ່ນວ່າ ຍຸກຫີນສີລາ ລອຍຂຶ້ນຟູນ້ຳ ຫີນເກົ່າມາກາຍເປັນຂົວຂ້າມ ງົດງາມແທ້ເດຂົວ ສ້າງໃສ່ການລົງທຶນ ແຂ່ງຂັນກັນຈະເລີນກ້າວໜ້າ ລາວສົ່ງໄປ ໄທສົ່ງມາ ນຳໃຊ້ຂົວຫ້າ ໄປມາວ່ອງໄວ. ໃຫ້ຈະເລີນກ້າວໜ້າໄປພ້ອມໆກັນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຖືວ່າເປັນສ່ວນປະກອບທີ່ສຳຄັນຂອງຍຸດທະສາດການເຊື່ອມຕໍ່ດ້ານການຂົນສົ່ງໃນລະດັບພາກພື້ນ ທີ່ມີບົດບາດສຳຄັນໃນການສະໜັບສະໜູນການຂົນສົ່ງລະຫວ່າງ ສປປ ລາວ ແລະ ໄທ ດ້ວຍການເຊື່ອມຈອດກັບໂຄງຂ່າຍຄົມມະນາຄົມໃນປະເທດໄທ ເພື່ອເປັນເສັ້ນທາງຂົນສົ່ງສິນຄ້າອອກສູ່ອ່າວໄທ ຜ່ານທ່າເຮືອແຫຼມສະບັງ, ເຊິ່ງຈະຊ່ວຍເພີ່ມຄວາມສະດວກ, ວ່ອງໄວ, ມີຄວາມປອດໄພ ແລະ ປະຢັດຕົ້ນທຶນໃນການຂົນສົ່ງ, ພ້ອມທັງເສີມສ້າງທ່າແຮງຂອງເສດຖະກິດຊາຍແດນ ແລະ ເປີດໂອກາດໃໝ່ໃຫ້ແກ່ການຄ້າ ແລະ ການລົງທຶນ ພາຍໃຕ້ຂອບການຮ່ວມມືອະນຸພາກພື້ນແມ່ນ້ຳຂອງ GMS ແລະ ຍຸດທະສາດການຮ່ວມມືເສດຖະກິດອີລາວະດີ ເຈົ້າພະຍາ ແມ່ນ້ຳຂອງ ຫຼື ACMECS ຈະນຳໄປສູ່ຄວາມຈະເລີນຮຸ່ງເຮືອງຮ່ວມກັນຢ່າງໝັ້ນຄົງ ແລະ ຍືນຍົງໃນອະນຸພາກພື້ນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ເປັນເສັ້ນທາງມິດຕະພາບລ່າສຸດທີ່ເປີດປະຕູເຊື່ອມຕໍ່ລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ. ຂົວແຫ່ງນີ້ຕັ້ງຢູ່ເມືອງປາກຊັນ ແຂວງບໍລິຄຳໄຊ ສປປ ລາວ ໃນເຂດທາງຫຼວງເລກທີ 13 ຫຼື R13 ເຊິ່ງເຊື່ອມຕໍ່ກັບທາງຫຼວງເລກທີ 244 ຢູ່ບ້ານວິສິດ ເມືອງບຶງການ ແຂວງບຶງການ ປະເທດໄທ. ຈາກເສັ້ນທາງນີ້ ສາມາດເຊື່ອມຕໍ່ການເດີນທາງໄປສູ່ທ່າເຮືອແຫຼມສະບັງໄດ້ຢ່າງສະດວກສະບາຍ ແລະ ວ່ອງໄວຂຶ້ນກວ່າເດີມ, ຫຼຸດຜ່ອນຄ່າໃຊ້ຈ່າຍໃນການຂົນສົ່ງ, ສ້າງໂອກາດທາງດ້ານເສດຖະກິດ ແລະ ສັງຄົມ, ສ້າງວຽກເຮັດງານທຳ ແລະ ລາຍຮັບ, ສົ່ງເສີມການທ່ອງທ່ຽວ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນທັງສອງປະເທດ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ເປັນປະເພດຂົວເບຕົງອັດແຮງ ຫຼື Extradosed Prestressed Concrete Bridge ຫຼື ຄານຂົວເບຕົງອັດແຮງແບບຮູບກັບ, ເຊິ່ງເປັນຂົວລະຫວ່າງປະເທດແຫ່ງທຳອິດທີ່ເລືອກໃຊ້ຮູບແບບຄານຂົວເບຕົງອັດແຮງແບບຮູບກັບ. ການອອກແບບນີ້ໄດ້ອອກແບບໂດຍການນຳໃຊ້ພື້ນຂົວຂອງຂົວເບຕົງອັດແຮງຮູບແບບກັບ ລວມກັບການໃຊ້ເສົາ ແລະ ສາຍກາບຂອງຂົວ ເພື່ອຊ່ວຍຮັບນ້ຳໜັກຂອງຂົວ, ໂດຍພື້ນຂອງຂົວຈະຖ່າຍໂອນນ້ຳໜັກບາງສ່ວນໄປຫາເສົາຕໍມໍ ແລະ ລະບົບຮາກຖານຂອງຂົວ, ໃນຂະນະທີ່ສາຍກາບຈະຮັບນ້ຳໜັກທີ່ເຫຼືອ ແລະ ຖ່າຍໂອນໄປຫາເສົາຂອງຂົວ ລົງສູ່ລະບົບຮາກຖານຂອງຂົວ. ດັ່ງນັ້ນ, ຂົວດັ່ງກ່າວຈຶ່ງເປັນການລວມເອົາເຕັກນິກການຮັບນ້ຳໜັກຂອງຂົວທັງສອງປະເພດເຂົ້າຫາກັນ. ໂດຍຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ມີເສົາຫຼັກຢູ່ກາງນ້ຳຈຳນວນສີ່ເສົາ, ຫ່າງກັນລະຫວ່າງເສົາຫຼັກ 150 ແມັດ, ເຊິ່ງສາມາດຊ່ວຍຫຼຸດສິ່ງກີດຂວາງໃນລຳນ້ຳໄດ້. ສຳລັບທາງດ້ານເຕັກໂນໂລຊີ, ຂົວແຫ່ງນີ້ຍັງເປັນຂົວລະຫວ່າງປະເທດແຫ່ງທຳອິດຂອງ ສປປ ລາວ ທີ່ມີການຕິດຕັ້ງລະບົບຕິດຕາມກວດກາພຶດຕິກຳຂອງຂົວ ຫຼື Bridge Health Monitoring System ຕັ້ງແຕ່ໄລຍະລະຫວ່າງການກໍ່ສ້າງ, ໂດຍມີການນຳໃຊ້ເຕັກໂນໂລຊີ ແລະ ມີການຕິດຕັ້ງອຸປະກອນເຊັນເຊີທີ່ທັນສະໄໝ ເພື່ອກວດກາ ແລະ ຕິດຕາມພຶດຕິກຳການນຳໃຊ້ຂົວ. ລະບົບນີ້ຖືກອອກແບບມາເພື່ອປະເມີນຄວາມແຂງແຮງ, ຄວາມປອດໄພ ແລະ ປະສິດທິພາບຂອງຂົວຢ່າງຕໍ່ເນື່ອງຜ່ານທາງອິນເຕີເນັດ, ເຮັດໃຫ້ການກວດກາຂົວງ່າຍຂຶ້ນ, ຫຼຸດຜ່ອນການເຂົ້າໄປກວດກາດ້ວຍຄົນ, ເຊິ່ງຊ່ວຍປ້ອງກັນຄວາມເສຍຫາຍທີ່ອາດຈະເກີດຂຶ້ນ. ແລະ ຍືດອາຍຸການໃຊ້ງານຂອງຂົວ, ເຮັດໃຫ້ສາມາດຕິດຕາມກວດກາຄວາມປອດໄພຂອງຂົວໄດ້ຕະຫຼອດເວລາ ຕາມມາດຕະຖານສາກົນ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້ ຈະເປັນຫຼາຍກວ່າຂົວ, ເພາະຈະເປັນຂົວທີ່ເຊື່ອມຕໍ່ຈິດໃຈ, ເສີມສ້າງມິດຕະພາບໄມຕີໃຫ້ແໜ້ນແຟ້ນ ແລະ ເປັນເຄື່ອງມືໃນການເຊື່ອມໂຍງເສດຖະກິດ, ວັດທະນະທຳ ແລະ ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມສ້າງບົດບາດຂອງ ສປປ ລາວ ແລະ ລາຊະອານາຈັກໄທ ໃຫ້ກ້າວເປັນສູນກາງການເຊື່ອມຕໍ່ດ້ານການເດີນທາງ ແລະ ການຂົນສົ່ງລະຫວ່າງພາກພື້ນ, ສ້າງໂອກາດ ແລະ ສະຖຽນລະພາບທາງດ້ານເສດຖະກິດ ໃຫ້ແກ່ທັງສອງປະເທດຢ່າງຍືນຍົງ. ເຊື່ອມຈອດຫາກັນ ເກີດມີຂົວ ເປັນແຮງຜັກດັນ ຍົກຄວາມສຳພັນສອງຝັ່ງທ່າລາ ໄປພຸ້ນກິນປາ ມາພີ້ກິນເຂົ້າ ເວົ້າພາສາດຽວກັນ ນ້ຳຂອງຂວາງກາງ ແຕ່ຄວາມສຳພັນນັ້ນບໍ່ຈືດຈາງ ເປີດເອຊີໃຫ້ມີພະລັງ ເພື່ອຄົນສອງຝັ່ງໄປມາຄ້າຂາຍ ທ່ຽວແດນກຸຫຼາບກັບພະທາດໃຫຍ່. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ຂ້າພະເຈົ້າ ເພັດອຸດົມ ສຸພັນໂທ ພ້ອມດ້ວຍ ລຳເງິນ ລາດສະອາດ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ເຈົ້າ ທ່ານຜູ້ຊົມທີ່ຮັກແພງ, ມື້ນີ້ແມ່ນມີຄວາມສຳຄັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໃນການຮ່ວມກັນໃນພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ, ເຊິ່ງເປັນຂີດໝາຍສຳຄັນຂອງຖານບ້ານໃກ້ເຮືອນຄຽງທີ່ດີ, ເປັນສັນຍະລັກແຫ່ງມິດຕະພາບການຮ່ວມມື ກໍຄືການພົວພັນ ການສະເຫຼີມສະຫຼອງທາງການທູດລະຫວ່າງລາວ ແລະ ໄທ ຄົບຮອບ 75 ປີ ໃນເດືອນທັນວານີ້ ແລະ ພິເສດ ເພັດອຸດົມ ທີ່ຂະນະທີ່ພວກເຮົາທຳການຖ່າຍທອດສົດຢູ່ນີ້ ກໍແມ່ນພິທີແມ່ນຈັດຂຶ້ນຢູ່ເທິງກາງຂົວມິດຕະພາບລາວໄທແຫ່ງທີ 5 ເຈົ້າ ທ່າມກາງຄວາມປີຕິຊົມຊື່ນຂອງປະຊາຊົນສອງຊາດລາວໄທ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ອີກບໍ່ພໍເທົ່າໃດນາທີຂ້າງໜ້ານີ້ ກໍຈະກ້າວເຂົ້າສູ່ວາລະພິທີເປີດຂົວມິດຕະພາບລາວໄທແຫ່ງທີ 5 ຢ່າງເປັນທາງການ, ເຊິ່ງຫຼັງຈາກທີ່ການນຳພັກລັດຂັ້ນສູງ ໂດຍສະເພາະກໍຄືປະມຸກລັດທັງສອງປະເທດເດີນທາງມາເຖິງສະຖານທີ່ຈັດພິທີແລ້ວ, ຈາກນັ້ນທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ກໍຈະໄດ້ຂຶ້ນລາຍງານກ່ຽວກັບປະຫວັດຄວາມເປັນມາ ແລະ ຜົນສຳເລັດຂອງການສ້າງຂົວມິດຕະພາບລາວໄທແຫ່ງທີ 5 ແຫ່ງນີ້. ຖັດຈາກນັ້ນ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວ ພ້ອມດ້ວຍພະລາຊິນີ ກໍຈະໄດ້ຂຶ້ນໄປທີ່ແທ່ນເພື່ອກົດປຸ່ມເປີດແຜ່ນປ້າຍທີ່ລະນຶກ ແລະ ປ້າຍກຳມະສິດຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຢ່າງເປັນທາງການ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ມີການວາງສີລາລຶກໂຄງການມາໃນວັນທີ 28 ຕຸລາ 2022 ຜ່ານມາ. ໂຄງການດັ່ງກ່າວນີ້ຖືວ່າເປັນຄວາມພະຍາຍາມຂອງສອງລັດຖະບານລາວ ແລະ ໄທ ໃນການອຳນວຍຄວາມສະດວກໃຫ້ແກ່ການເດີນທາງໄປມາຫາສູ່ຂອງປະຊາຊົນສອງຊາດລາວໄທ ກໍຄືການຂົນສົ່ງ, ການຄ້າ, ການລົງທຶນ, ການທ່ອງທ່ຽວລະຫວ່າງສອງປະເທດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ແມ່ນມີຄວາມຍາວທັງໝົດ 1,350 ແມັດ, ບໍ່ລວມທາງເຂົ້າອອກຂົວທັງສອງຟາກ ແລະ ເປັນໂຄງການໜຶ່ງທີ່ນອນຢູ່ໃນແຜນປະຕິບັດງານວ່າດ້ວຍການເປັນຄູ່ຮ່ວມຍຸດທະສາດເພື່ອການພັດທະນາ ແລະ ການຈະເລີນເຕີບໂຕໃຫ້ມີຄວາມຍືນຍົງ, ໂດຍສະເພາະກໍຄືໃນໄລຍະ 5 ປີ 2022 ຫາ 2026. ພ້ອມດຽວກັນນັ້ນ, ຂົວມິດຕະພາບລາວໄທແຫ່ງນີ້ຍັງເປັນໂຄງການທີ່ຕອບສະໜອງໃຫ້ແກ່ການຈັດຕັ້ງປະຕິບັດເປົ້າໝາຍທີ 5 ໃນການຮ່ວມມືເຊື່ອມໂຍງເຊື່ອມຈອດໃນພາກພື້ນ ແລະ ສາກົນ, ພ້ອມດ້ວຍແຜນຍຸດທະສາດການເຊື່ອມໂຍງເຊື່ອມຈອດພາກພື້ນສາກົນຂອງລັດຖະບານ ກໍຄືການເອົາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ບໍ່ມີຊາຍແດນຕິດກັບທະເລ ເປັນສູນກາງເຊື່ອມຈອດໃນພາກພື້ນ ແລະ ສາກົນ. ຈົ້າ ແລະ ຈຸດທີ່ຕັ້ງແຫ່ງນີ້ນີ້ແມ່ນຕັ້ງຢູ່ເຂດບ້ານກ້ວຍອຸດົມ, ຫ່າງຈາກເທດສະບານແຂວງອຸດົມໄຊມາທາງທິດເໜືອຕາມທາງເລກ 13 ໃຕ້ ປະມານ 10 ກິໂລແມັດ ແລະ ຈາກທາງເລກ 13 ໃຕ້ໄປຫານ້ຳຂອງ 2,680 ແມັດ. ເຊິ່ງໂຄງສ້າງ ແລະ ຮູບຊົງເສົາຄຶງສາຍກາບຢູ່ກາງນ້ຳນີ້ ຖືວ່າເປັນຮູບແຄນຄູ່ ເພັດອຸດົມ ເຈົ້າ ທີ່ປະຊາຊົນສອງຝັ່ງແມ່ນ້ຳຂອງນີ້ນິຍົມນຳໃຊ້ເປັນເຄື່ອງດົນຕີພື້ນເມືອງໜຶ່ງ ມາເປັນແຮງບັນດານໃຈໃນການອອກແບບ. ທັງນີ້ກໍແມ່ນເພື່ອສະແດງໃຫ້ເຫັນເຖິງຄວາມເບີກບານມ່ວນຊື່ນ, ຄວາມສວຍງາມ ແລະ ວັດທະນະທຳອັນດີງາມຂອງສອງປະເທດ. ເຈົ້າ, ສ່ວນສັນຍະລັກໜ້າອາຄານດ່ານເບື້ອງລາວ ແມ່ນເລືອກເອົາໂຕເສົາລາສາມໂຕ, ເຊິ່ງໃນນັ້ນມີໂຕຜູ້, ໂຕແມ່ ແລະ ລູກ ຢູ່ເທິງແທ່ນ ຫຼື ເດີ່ນຫຍ້າຕໍ່ໜ້າອາຄານດ່ານ, ເຊິ່ງຄວາມໝາຍແມ່ນໂຕເສົາລາເປັນສັດທີ່ຫາຍາກ ແລະ ມີຖິ່ນອາໄສ ເຊິ່ງພົບເຫັນຢູ່ທີ່ແຂວງບໍລິຄຳໄຊເທົ່ານັ້ນ. ໂຕເສົາລາສາມໂຕ ໝາຍເຖິງຄວາມອຸດົມສົມບູນຢູ່ທີ່ແຂວງບໍລິຄຳໄຊ. ເຈົ້າ, ທ່ານຜູ້ຊົມ, ນອກຈາກຕິດຕາມຊົມການຖ່າຍທອດສົດທາງໂທລະພາບແຫ່ງຊາດແລ້ວ, ທ່ານກໍຍັງສາມາດຕິດຕາມຊົມຜ່ານເຟສບຸກເພຈໄລຟ໌ ເພຈໂທລະພາບແຫ່ງຊາດລາວຊ່ອງ 1 ແລະ ຊ່ອງ 3 HD ແລະ ຕໍ່ໄປນີ້ກໍຂໍເຊີນທ່ານຕິດຕາມຊົມບັນຍາກາດຂອງພິທີເປີດນຳໃຊ້ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊ ບຶງການ. ກໍລໍຖ້າປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາເດີນທາງເຂົ້າສູ່ເທິງຂົວ ແລະ ກໍເພື່ອເປັນການລໍຖ້າ ເຈົ້າ, ທ່ານຜູ້ຊົມທີ່ຮັກແພງ, ທ່າມກາງຄວາມປີຕິຊົມຊື່ນຂອງປະຊາຊົນສອງຊາດລາວໄທ ທີ່ກຳລັງຄອງຄອຍພິທີເປີດນຳໃຊ້ຂົວມິດຕະພາບລາວໄທ ບໍລິຄຳໄຊ ບຶງການຢ່າງເປັນທາງການ, ໂດຍສະເພາະແລ້ວໃນຂະນະທີ່ປະມຸກລັດສອງປະເທດເດີນທາງມາເຖິງ ກໍຈະເລີ່ມພິທີຢ່າງເປັນທາງການ. ເຊິ່ງໂຄງການຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການນີ້ ຖືວ່າໂຄງການດັ່ງກ່າວນີ້ເປັນໜຶ່ງຄວາມພະຍາຍາມຂອງສອງລັດຖະບານລາວໄທ ໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສັນຈອນໄປມາຫາສູ່ຂອງປະຊາຊົນສອງຊາດລາວໄທ ແລະ ກະການຂົນສົ່ງລະຫວ່າງປະເທດ. ທັງນີ້ນັ້ນກະແມ່ນເພື່ອສົ່ງເສີມດ້ານການຄ້າການລົງທຶນ ທ່ານຜູ້ຊົມ ແລະ ກະການທ່ອງທ່ຽວ ກໍຄືການນຳໃຊ້ທີ່ຕັ້ງຍຸດທະສາດອັນສຳຄັນ ແລະ ຂອງສອງປະເທດຢູ່ອະນຸພາກພື້ນລຸ່ມແມ່ນ້ຳຂອງ ແລະ ອາຊີຕາເວັນອອກສຽງໃຕ້ ໃນການເຊື່ອມໂຍງເຊື່ອມຈອດໂຄງລ່າງຕາມແລວເສດຖະກິດຕາເວັນອອກຫາຕາເວັນຕົກ ອຳນວຍຄວາມສະດວກ ແລະ ກະສະໜັບສະໜູນການພັດທະນາ ການເຊື່ອມໂຍງຂົນສົ່ງໃຫ້ມີຄວາມໂລ່ງລ່ຽນຫັ້ນແຫຼະ ລະຫວ່າງສອງປະເທດ ກໍຄືບັນດາປະເທດອະນຸພາກພື້ນນີ້ ໃຫ້ເກີດຜົນປະໂຫຍດສູງສຸດຮ່ວມກັນ. ເຊິ່ງຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການນີ້ແມ່ນດັ່ງທີ່ໄດ້ຍົກຂຶ້ນຫັ້ນແຫຼະ, ໂດຍສະເພາະແລ້ວກໍແມ່ນໃນໂຄງການນີ້ກໍແມ່ນໄດ້ສຶກສາຄວາມເປັນໄປໄດ້ ມີການສຳຫຼວດ ມີການອອກແບບມາຕັ້ງແຕ່ 2014 ມາແລ້ວ ແລ້ວກໍມີການອອກແບບລະອຽດສຳເລັດໃນປີ 2016 ກະມີທັງນີ້ທັງນັ້ນຫັ້ນ ກ່ອນຈະເຂົ້າມາ ພິທີເປີດຢ່າງເປັນທາງການ ກະໄດ້ມີການສຳຫຼວດ ແລ້ວກະມີການວາງສີລາເລີກ, ມີການນຳຂອງແຕ່ລະສອງຝ່າຍນັ້ນ ເພິ່ນກະໄດ້ມາຕິດຕາມຄວາມຄືບໜ້າລະອຽດຕ່າງໆຂອງໂຄງການ ເພື່ອໃຫ້ໄດ້ມີພິທີເປີດໃນມື້ນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ແມ່ນເປັນສິ່ງກໍ່ສ້າງທີ່ເຊື່ອມຕໍ່ແຜ່ນດິນສອງຝັ່ງແມ່ນ້ຳຂອງ ຄືກັນກັບຂົວມິດຕະພາບລາວໄທທັງສີ່ແຫ່ງ ທີ່ໄດ້ເສີມສ້າງມິດຕະພາບຄວາມເຂັ້ມແຂງລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ເປັນເວລາຫຼາຍກວ່າສາມທົດສະວັດ ເພື່ອເສີມສ້າງສາຍພົວພັນລະຫວ່າງສອງປະເທດ ແລະ ນຳໄປສູ່ຄວາມຜາສຸກທີ່ຍືນຍົງຂອງປະຊາຊົນທັງສອງຝັ່ງແມ່ນ້ຳຂອງ. ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຈຶ່ງຖືກສ້າງຂຶ້ນ ແລະ ເປັນສັນຍະລັກໃໝ່ຂອງການພົວພັນທີ່ແໜ້ນແຟ້ນລະຫວ່າງສອງປະເທດ ທີ່ເຊື່ອມຕໍ່ລະຫວ່າງຝັ່ງແມ່ນ້ຳຂອງຢ່າງສະຫງ່າງາມ, ພ້ອມທັງເຊື່ອມໂຍງຫົວໃຈຂອງລາວ ແລະ ໄທເຂົ້າໄວ້ດ້ວຍກັນ ໃນເສັ້ນທາງແຫ່ງມິດຕະພາບ ແລະ ການເຕີບໂຕໃນອະນາຄົດທີ່ຈະເລີນຮຸ່ງເຮືອງ. ໂຄງການນີ້ແມ່ນການຮ່ວມມືສອງຝ່າຍລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ, ເຊິ່ງບໍ່ພຽງແຕ່ສະທ້ອນໃຫ້ເຫັນເຖິງສາຍພົວພັນອັນດີງາມໃນລະດັບລັດເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນເຖິງພະລັງງານແຫ່ງວິໄສທັດຮ່ວມກັນໃນການພັດທະນາເສດຖະກິດສັງຄົມ, ພື້ນຖານໂຄງລ່າງໃນພາກພື້ນໃຫ້ຈະເລີນກ້າວໜ້າໄປພ້ອມໆກັນ. ເຊິ່ງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຖືວ່າເປັນສ່ວນປະກອບທີ່ສຳຄັນຂອງຍຸດທະສາດການເຊື່ອມຕໍ່ການຂົນສົ່ງໃນລະດັບພາກພື້ນ ທີ່ມີບົດບາດສຳຄັນໃນການສະໜັບສະໜູນການຂົນສົ່ງລະຫວ່າງລາວໄທ ດ້ວຍການເຊື່ອມຈອດໂຄງຂ່າຍຄົມມະນາຄົມໃນປະເທດໄທ ກໍຄືເປັນເສັ້ນທາງຂົນສົ່ງສິນຄ້າອອກສູ່ອ່າວໄທ. ເຈົ້າ, ປັດຈຸບັນນີ້ທ່ານ ສອນໄຊ ສີພັນດອນ ພ້ອມພັນລະຍາ ກໍໄດ້ເດີນທາງມາເຖິງຂົວແຫ່ງນີ້ ເພື່ອທີ່ຈະຮ່ວມພິທີເປີດຢ່າງເປັນທາງການ. ນອກຈາກນັ້ນກໍມີແຂກການນຳທ່ານອື່ນໆທີ່ໄດ້ເຂົ້າມາຮ່ວມເພື່ອລໍຖ້າ. ເຈົ້າ, ພາບທີ່ທຸກທ່ານເຫັນໃນປັດຈຸບັນນີ້ກໍຄືການນຳທາງເບື້ອງລາຊະອານາຈັກໄທ ກໍຖືວ່າມີການນຳຂັ້ນສູງຫຼາຍທ່ານທີ່ໄດ້ມາຮ່ວມໃນພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ຢູ່ແຫ່ງນີ້. ສ່ວນຝ່າຍລາວຂອງພວກເຮົາກໍມີການນຳຂັ້ນສູງຫຼາຍທ່ານກໍໄດ້ເດີນທາງເຂົ້າມາຮ່ວມໃນພິທີເປີດຄັ້ງນີ້. ເຈົ້າ, ຄືກ່ອນຈະເດີນທາງມາເຖິງຂົວມິດຕະພາບແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ແລະ ແຂວງບຶງການ ລາຊະອານາຈັກໄທນີ້, ຈຸດທີ່ຕັ້ງຂອງຂົວກໍແມ່ນຢູ່ທີ່ບ້ານກ້ວຍອຸດົມ, ທ່ານຜູ້ຊົມ, ກະຫ່າງຈາກເທດສະບານແຂວງບໍລິຄຳໄຊນີ້ ມາທາງທິດເໜືອຕາມທາງເລກ 13 ໃຕ້ນີ້ປະມານ 10 ກິໂລແມັດດ້ວຍກັນ, ແລ້ວກະຈາກທາງ 13 ໃຕ້ ເຂົ້າໄປຫານ້ຳຂອງນີ້ 2,680 ແມັດ. ເຊິ່ງໂຄງສ້າງ ແລ້ວກະຮູບຊົງຂອງເສົານີ້ນະ ເປັນຄຶງສາຍກາບຢູ່ກາງນ້ຳ ເປັນຮູບແຄນຄູ່ ກະຄືຢູ່ເສົາກາງສີ່ເສົາ, ຮູບຊົງສັນຍະລັກໜ້າອາຄານດ່ານ ກະໂດຍປະສານສົມທົບກັບອຳນາດການປົກຄອງຂອງແຂວງບໍລິຄຳໄຊ ແລ້ວກະຄະນະຄົ້ນຄວ້າ ເພິ່ນກະຈຶ່ງຕົກລົງເອກະພາບກັນ ເລືອກເອົາສັນຍະລັກ ຄືພວກເຮົາຍົກຫັ້ນແຫຼະວ່າເປັນໂຕເສົາລາສາມໂຕ ກະມີໂຕຜູ້ແດ່ ໂຕແມ່ ແລ້ວກະລູກ ຢູ່ເທິງແທ່ນ ຫຼືວ່າເດີ່ນຫຍ້າຕໍ່ໜ້າອາຄານດ່ານຫັ້ນ, ເຊິ່ງກະໝາຍຄວາມວ່າໂຕເສົາລານີ້ນະ ທ່ານຜູ້ຊົມ ເປັນສັດທີ່ຫາຍາກ ແລ້ວກະມີຖິ່ນອາໄສ ຊຶ່ງພົບເຫັນຢູ່ແຂວງບໍລິຄຳໄຊເທົ່ານັ້ນໃດ໋. ສາມໂຕນີ້ກະໝາຍເຖິງຄວາມອຸດົມສົມບູນ ກະໝາຍເຖິງການເຊື່ອມຕໍ່ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄທ ໄດ້ມີການຮັດແໜ້ນສາຍພົວພັນ, ມີການເສີມສ້າງ, ໂດຍສະເພາະແລ້ວກໍແມ່ນການເຮັດແນວໃດໃຫ້ແກ່ບັນດາພື້ນຖານໂຄງລ່າງໃນການເຊື່ອມຕໍ່ລະຫວ່າງລາວ ແລະ ໄທ ກໍຄືການໄປມາຫາສູ່ກັນ, ອຳນວຍຄວາມສະດວກ. ຖ້າວ່າການເດີນທາງໄປມາຫາສູ່ກັນອຳນວຍຄວາມສະດວກແລ້ວ, ການຄ້າການລົງທຶນຕ່າງໆນີ້ກໍກະຫຍັບໃກ້ເຂົ້າມາເຕັມທີ່ ແລະ ນອກຈາກນັ້ນບັນດາປະເທດອະນຸພາກພື້ນນີ້ກໍຈະເປັນການຫາລາຍໄດ້ໃນການເຂົ້າມາຜ່ານຂົວມິດຕະພາບແຫ່ງນີ້. ເຈົ້າ, ຖືວ່າເປັນການເປີດເສັ້ນທາງໃນການສ້າງເສດຖະກິດຂອງສອງປະເທດລາວໄທ. ທ່ານຜູ້ຊົມທີ່ເຄົາລົບ, ຂົວມິດຕະພາບລາວໄທ ບໍລິຄຳໄຊ ບຶງການ ແມ່ນມີເສົາຫຼັກຢູ່ກາງນ້ຳສີ່ເສົາ, ແຕ່ລະເສົາແມ່ນມີໄລຍະຫ່າງກັນ 150 ແມັດ, ເຊິ່ງສາມາດ ຫຼຸດສິ່ງກີດຂວາງໃນລຳນ້ຳໄດ້. ສຳລັບທາງດ້ານເຕັກໂນໂລຊີຂົວແຫ່ງນີ້ ແມ່ນຍັງເປັນຂົວແຫ່ງທຳອິດທີ່ມີການຕິດຕັ້ງລະບົບຕິດຕາມກວດກາພຶດຕິກຳຂອງຂົວ ຕັ້ງແຕ່ໄລຍະການກໍ່ສ້າງ ໂດຍມີການນຳໃຊ້ເຕັກໂນໂລຊີທີ່ມີການຕິດຕັ້ງອຸປະກອນເຊັນເຊີທີ່ທັນສະໄໝ ເພື່ອກວດກາ ແລະ ຕິດຕາມການນຳໃຊ້ຂົວ. ລະບົບນີ້ຖືກອອກແບບເພື່ອປະເມີນຄວາມແຂງແຮງ, ຄວາມປອດໄພ ແລະ ປະສິດທິພາບຂອງຂົວຢ່າງຕໍ່ເນື່ອງ ຜ່ານທາງອິນເຕີເນັດ, ເຮັດໃຫ້ການກວດກາຂົວງ່າຍຂຶ້ນ ແລະ ຫຼຸດຜ່ອນການເຂົ້າໄປກວດກາຂອງຄົນ, ຫຼຸດຜ່ອນຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນ ແລະ ຍືດອາຍຸການໃຊ້ງານຂອງຂົວ, ເຮັດໃຫ້ສາມາດຕິດຕາມກວດກາຂົວໄດ້ຕະຫຼອດທຸກເວລາ. ເຈົ້າ, ນັບຈາກເປີດຢ່າງເປັນທາງການໃນມື້ນີ້ແລ້ວ, ປະຊາຊົນທັງລາວ ແລະ ໄທກໍຈະໄດ້ຊົມໃຊ້ຂົວແຫ່ງນີ້, ເຊິ່ງຂົວມິດຕະພາບລາວໄທແຫ່ງທີ 5 ນີ້, ທ່ານຜູ້ຊົມ, ແຕ່ເຊື່ອມຕໍ່ລະຫວ່າງບໍລິຄຳໄຊຫາບຶງການ ກໍຈະກາຍເປັນປະຕູເສດຖະກິດຫັ້ນແຫຼະທີ່ສຳຄັນ, ຊ່ວຍຫຼຸດໄລຍະ ແລ້ວກະເວລາຂອງການຂົນສົ່ງສິນຄ້ານີ້, ໂດຍສະເພາະກໍແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທຜ່ານລາວໄປສູ່ຫວຽດນາມ ເພັດອຸດົມ. ເຈົ້າ. ດ້ວຍໄລຍະພຽງແຕ່ 150 ກິໂລແມັດ ກໍຈະເປັນການຊ່ວຍຊຸກຍູ້ການຄ້າ, ການລົງທຶນ, ການທ່ອງທ່ຽວ ແລ້ວກໍການແລກປ່ຽນລະຫວ່າງປະຊາຊົນທັງສອງຊາດນີ້ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງແຂງແຮງໃນອະນາຄົດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ແຫ່ງນີ້ຈະເປັນຫຼາຍກວ່າຂົວ, ບໍ່ວ່າຈະເປັນຂົວທີ່ເຊື່ອມຕໍ່ຈິດໃຈ, ເສີມສ້າງມິດຕະພາບໄມຕີໃຫ້ແໜ້ນແຟ້ນ ແລະ ເປັນເຄື່ອງມືໃນການເຊື່ອມໂຍງເສດຖະກິດສັງຄົມ ແລະ ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມສ້າງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ກ້າວໄປສູ່ສູນກາງເຊື່ອມຕໍ່ການເດີນທາງ ແລະ ການຂົນສົ່ງທາງພາກພື້ນ, ສ້າງໂອກາດ ແລະ ສະຖຽນລະພາບທາງດ້ານເສດຖະກິດໃຫ້ແກ່ທັງສອງປະເທດໄດ້ຢ່າງຍືນຍົງ. ເຈົ້າ, ລັດຖະບານຂອງສອງປະເທດເພິ່ນກໍເຫັນຄວາມສຳຄັນໃນການເຮັດແນວໃດໃຫ້ແກ່ການເຊື່ອມຕໍ່ລະຫວ່າງປະເທດ, ກໍຄືເຊື່ອມຕໍ່ລະຫວ່າງອະນຸພາກພື້ນລຸ່ມແມ່ນ້ຳຂອງນີ້, ຂົວມິດຕະພາບລາວໄທແຫ່ງທີ 5 ຜ່ານມານັ້ນກະມາລະຫ້າຄັ້ງດ້ວຍກັນ. ຄັ້ງທີ 1 ນີ້ກະແມ່ນຂົວມິດຕະພາບລາວໄທແຫ່ງທີ 1 ຫັ້ນ ນະຄອນຫຼວງວຽງຈັນ ໜອງຄາຍ, ເຊິ່ງໃນນີ້ນີ້ກະອຳນວຍຄວາມສະດວກສະບາຍ ແລະ ນອກຈາກນັ້ນ ຂົວມິດຕະພາບລາວໄທແຫ່ງທີ 2 ກໍແມ່ນຢູ່ສະຫວັນນະເຂດ ມຸກດາຫານ ແລະ ນອກຈາກນັ້ນ ຂົວມິດຕະພາບລາວໄທແຫ່ງທີ 3 ກໍແມ່ນລະຫວ່າງແຂວງຄຳມ່ວນ ນະຄອນພະນົມ ເປີດນຳໃຊ້ຢ່າງເປັນທາງການຜ່ານມາແລ້ວ. ຂົວມິດຕະພາບລາວໄທແຫ່ງທີ 4 ລະຫວ່າງເມືອງຫ້ວຍຊາຍ ແຂວງບໍ່ແກ້ວ ແຂວງຊຽງລາຍ ຂອງລາຊະອານາຈັກໄທ ແລະ ລ່າສຸດນີ້ເປີດຢ່າງເປັນທາງການໃນມື້ນີ້ນີ້ ກໍແມ່ນຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊຫາແຂວງບຶງການ ລາຊະອານາຈັກໄທ. ເຈົ້າ, ແລະ ໃນອະນາຄົດຂ້າງໜ້າກໍຈະມີການສ້າງຂົວມິດຕະພາບລາວໄທຂຶ້ນຕື່ມອີກ, ເຊິ່ງເປັນແຫ່ງທີ 6 ເຊິ່ງຄາດວ່າໃນປັດຈຸບັນນີ້ກໍກຳລັງຢູ່ໃນລະຫວ່າງການດຳເນີນງານ ກໍຄືສາລະວັນ ແລະ ແຂວງອຸບົນລາຊະທານີ. ເຈົ້າ, ອີກບໍ່ພໍເທົ່າໃດນາທີຂ້າງໜ້ານີ້ ພວກເຮົາກໍຈະໄດ້ຕິດຕາມຊົມໄປພ້ອມໆກັນກັບທ່ານຜູ້ຊົມທີ່ຕິດຕາມຊົມການຖ່າຍທອດສົດທາງໂທລະພາບແຫ່ງຊາດຢູ່ທາງບ້ານ ເພື່ອຮ່ວມກັນສະເຫຼີມສະຫຼອງພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຢ່າງເປັນທາງການ. ເຈົ້າ, ປັດຈຸບັນນີ້ກໍກຳລັງລໍຖ້າປະມຸກລັດທັງສອງປະເທດເດີນທາງເຂົ້າມາສູ່ສະຖານທີ່ພິທີເປີດຂົວຢ່າງເປັນທາງການ, ໂດຍສະເພາະກໍຄື ຫຼັງຈາກທີ່ປະມຸກລັດທັງສອງປະເທດເດີນທາງເຂົ້າມາທີ່ສະຖານທີ່ເປີດຂົວເປັນທີ່ຮຽບຮ້ອຍແລ້ວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ຂຶ້ນກ່າວລາຍງານກ່ຽວກັບຄວາມເປັນມາ ແລະ ຜົນສຳເລັດຂອງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ຈາກນັ້ນກໍຈະແມ່ນທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ກໍຈະໄດ້ຂຶ້ນກ່າວລາຍງານກ່ຽວກັບຄວາມເປັນມາ ແລະ ຜົນສຳເລັດຂອງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ເຈົ້າ, ປັດຈຸບັນນີ້ ບັນດາແຂກທີ່ເຂົ້າຮ່ວມໃນພິທີກໍພ້ອມກັນກຽມກະກຽມໃຫ້ແກ່ ແຂກການນຳປະມຸກລັດທັງສອງປະເທດທີ່ຈະເດີນທາງເຂົ້າມາທີ່ຂົວແຫ່ງນີ້ ເພື່ອເລີ່ມຕົ້ນພິທີເປີດຢ່າງເປັນທາງການ, ທ່ານຜູ້ຊົມ. ເຊິ່ງການກໍ່ສ້າງຂົວມິດຕະພາບແຫ່ງທີ 5 ນີ້ ຖືວ່າເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງລັດຖະບານສອງປະເທດ ແລະ ປະຊາຊົນສອງຊາດລາວໄທ, ໂດຍສະເພາະກໍແມ່ນແຂວງບໍລິຄຳໄຊຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງບຶງການຂອງລາຊະອານາຈັກໄທ ທີ່ມີຄວາມປາດຖະໜາໃຫ້ມີຂົວເຊື່ອມຕໍ່ສອງຟາກຝັ່ງລາວ ແລະ ໄທນີ້ ກໍແມ່ນເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນ ຕາມແລວເສດຖະກິດຕາເວັນອອກຫາຕາເວັນຕົກ, ກໍຄືເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າການທ່ອງທ່ຽວລະຫວ່າງສອງປະເທດນີ້ ມີຄວາມສະດວກ, ມີຄວາມວ່ອງໄວຂຶ້ນ ເພື່ອນຳເອົາຜົນປະໂຫຍດນີ້ມາສູ່ປະຊາຊົນສອງຊາດລາວໄທ. ເຈົ້າ, ທ່ານຜູ້ຊົມ, ປັດຈຸບັນນີ້ທາງດ້ານກາງຂົວ, ໂດຍສະເພາະກໍຄືການນຳພັກລັດຂັ້ນສູງທັງສອງປະເທດກໍກຳລັງຢືນຂຶ້ນ ເພື່ອກຽມຕ້ອນຮັບປະມຸກລັດທັງສອງປະເທດ. ທ່ານຜູ້ຊົມທີ່ເຄົາລົບ, ນອກຈາກການນຳພັກລັດຂັ້ນສູງທັງສອງປະເທດໄດ້ເດີນທາງເຂົ້າຮ່ວມພິທີເປີດໃນຄັ້ງນີ້ແລ້ວ, ກໍຍັງມີປະທານອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຄະນະພະສົງຈາກຝ່າຍລາວເກົ້າອົງ ກໍໄດ້ເຂົ້າຮ່ວມເຊັ່ນດຽວກັນ. ນອກຈາກນີ້ກໍຍັງມີຄະນະພະສົງຈາກທາງລາຊະອານາຈັກໄທກໍໄດ້ເດີນທາງເຂົ້າຮ່ວມ 10 ອົງ ເພື່ອຈະໄດ້ນຳພາກັນສູດໄຊຍັນໂຕເນາະ ພ້ອມກັນ ເພື່ອເປັນສິລິມົງຄຸນໃນການເປີດຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້. ປັດຈຸບັນນີ້ສັງເກດເຫັນໄດ້ວ່າ ລົດທີ່ຈະນຳພາການນຳຂັ້ນສູງ, ໂດຍສະເພາະກໍຄືທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ກໍກຳລັງເດີນທາງຂຶ້ນເທິງກາງຂົວ ເພື່ອຮ່ວມພິທີເປີດຢ່າງເປັນທາງການ. ນອກຈາກນັ້ນ, ຝ່າຍໄທກໍມີພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ, ສົມເດັດພະນາງເຈົ້າພະບໍລົມລາຊິນີ. ນອກຈາກນັ້ນກໍມີນາຍົກລັດຖະມົນຕີຂອງລາຊະອານາຈັກໄທ ທ່ານ ອະນຸທິນ ຊານວິຣະກຸນ ແລ້ວກໍມີແຂກຂອງທາງເບື້ອງໄທທີ່ເຂົ້າຮ່ວມກຽມເພື່ອທີ່ຈະເປີດຢ່າງເປັນທາງການ. ທ່ານຜູ້ຊົມທີ່ຕິດຕາມຮັບຊົມການຖ່າຍທອດສົດຢູ່ໃນປັດຈຸບັນນີ້ ກໍລໍຖ້າຕິດຕາມຮັບຊົມດ້ວຍຄວາມປີຕິຍິນດີ ແລະ ຊົມຊື່ນ ທີ່ລາວໄທເຮົາໄດ້ມີຂົວມິດຕະພາບແຫ່ງທີ 5 ສ້າງຂຶ້ນ. ນີ້ກໍຖືວ່າເປັນການສ້າງສານສຳພັນທີ່ດີລະຫວ່າງສອງຊາດລາວໄທ. ສິ່ງສຳຄັນ, ຫຼາຍທ່ານທີ່ໄດ້ເຫັນພາບການສາຍພາບວິດີໂອຄວາມເປັນມາຂອງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ຜ່ານມາຈາກການຖ່າຍທອດສົດນັ້ນ ກໍຈະໄດ້ເຫັນແລ້ວເຖິງໂຄງສ້າງຕ່າງໆຂອງຂົວດັ່ງກ່າວນີ້ ເປັນຮູບຊົງທີ່ສວຍງາມ. ຈັກໜ້ອຍກໍຈະໄດ້ເຫັນ ໂດຍສະເພາະແລ້ວກໍແມ່ນເປັນຮູບສັນຍະລັກແຄນຄູ່. ເຈົ້າ, ພາບທີ່ທຸກທ່ານເຫັນໃນປັດຈຸບັນນີ້ກໍຄື ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ກໍຖືວ່າເດີນທາງຂຶ້ນສູ່ກາງຂົວເພື່ອຮ່ວມພິທີເປັນທີ່ຮຽບຮ້ອຍ. ເຈົ້າ, ນອກຈາກນັ້ນ ທາງຝ່າຍໄທກໍມີພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ກໍໄດ້ເດີນທາງມາເຊັ່ນດຽວກັນ. ຖືວ່າເປັນພາບບັນຍາກາດທີ່ໜ້າປະທັບໃຈ ທີ່ປະມຸກລັດຂອງສອງປະເທດທີ່ໄດ້ເດີນທາງເຂົ້າມາຮ່ວມໃນພິທີເປີດຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ເຈົ້າ, ນີ້ກໍຄືການທັກທາຍຂອງປະມຸກລັດທັງສອງຟາກຝັ່ງລາວໄທ. ສັງເກດເຫັນສີໜ້າຂອງເຈົ້າຊີວິດທາງລາຊະອານາຈັກໄທ ແລະ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ ມີແຕ່ຄວາມຍິ້ມແຍ້ມແຈ່ມໃສ, ມີມິດໄມຕີຈິດທີ່ດີຕໍ່ກັນ ແລະ ມາປີຕິຊົມຊື່ນຮ່ວມຍິນດີກັບການເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້. ເຈົ້າ, ຫຼັງຈາກທີ່ສອງປະມຸກລັດ ພິ່ນໄດ້ປະຈຳທີ່ເປັນທີ່ຮຽບຮ້ອຍແລ້ວ ພິທີຈັດຕັ້ງພິທີກໍຈະເລີ່ມຂຶ້ນ ແລະ ນອກຈາກນັ້ນ ທ່ານນາຍົກລັດຖະມົນຕີ ສປປ ລາວ ແລະ ນາຍົກລັດຖະມົນຕີຂອງໄທ ກໍຈະຂຶ້ນລາຍງານກ່ຽວກັບຄວາມເປັນມາ ຜົນສຳເລັດຂອງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງບຶງການ ລາຊະອານາຈັກໄທ. ເຈົ້າ, ຈາກນັ້ນ ປະມຸກລັດທັງສອງປະເທດກໍຈະຂຶ້ນໄປທີ່ແທ່ນເພື່ອຈະກົດປຸ່ມພິທີເປີດປ້າຍທີ່ເປັນສັນຍະລັກຂອງຂົວມິດຕະພາບລາວໄທ ແລະ ກໍຈະເປີດປ້າຍກຳມະສິດຂົວມິດຕະພາບລາວໄທແຫ່ງທີ 5 ເປັນສັນຍະລັກໃຫ້ແກ່ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊ ບຶງການ ຢ່າງເປັນທາງການ. ຂໍນ້ອມນະມັດສະການພະເຖລະນຸເຖລະ. ເຈົ້າ, ປັດຈຸບັນນີ້ຂໍເຊີນທ່ານຮັບຊົມບັນຍາກາດສົດທາງດ້ານຂົວມິດຕະພາບລາວໄທ ກັບພິທີເປີດຢ່າງເປັນທາງການ ແລະ ພະລາຊິນີທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາທີ່ເຄົາລົບ ແລະ ນັບຖືຢ່າງສູງ. ບັນດາທ່ານແຂກທີ່ມີກຽດ ທັງຝ່າຍໄທ ແລະ ຝ່າຍລາວ ທີ່ນັບຖື ແລະ ຮັກແພງທັງຫຼາຍ. ເນື່ອງໃນໂອກາດທີ່ເປັນສິລິມົງຄຸນ ແລະ ມີຄວາມໝາຍສຳຄັນ, ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບກຽດຂຶ້ນລາຍງານຜົນສຳເລັດຂອງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຈັງຫວັດບຶງການ ລາຊະອານາຈັກໄທ. ໃນພິທີເປີດການນຳໃຊ້ຂົວມິດຕະພາບຢ່າງເປັນທາງການ ໂດຍການໃຫ້ກຽດເປັນປະທານຮ່ວມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມພະລາຊິນີ. ນອກຈາກນີ້ກໍຍັງມີບັນດາທ່ານຄະນະລັດຖະມົນຕີ ແລະ ບັນດາທ່ານແຂກທີ່ມີກຽດ ຈາກບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນຂອງລາຊະອານາຈັກໄທ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມຢ່າງພ້ອມພຽງ. ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ, ການກໍ່ສ້າງຂົວມິດຕະພາບແຫ່ງນີ້ ເປັນການຕອບສະໜອງຕໍ່ຄວາມມຸ່ງມາດປາດຖະໜາ ແລະ ຄວາມຕ້ອງການຂອງລັດຖະບານ ກໍຄືປະຊາຊົນສອງຊາດ ລາວ ແລະ ໄທ ຂອງພວກເຮົາ, ໂດຍສະເພາະແມ່ນແຂວງບໍລິຄຳໄຊ ແລະ ຈັງຫວັດບຶງການ, ເພື່ອໃຫ້ການເຊື່ອມໂຍງເຊື່ອມຈອດເຂົ້າຫາກັນ ຕາມແນວທາງເສດຖະກິດຕາເວັນອອກຕາເວັນຕົກ, ເຮັດໃຫ້ການຄົມມະນາຄົມຂົນສົ່ງ, ການຄ້າ ແລະ ການທ່ອງທ່ຽວມີຄວາມສະດວກວ່ອງໄວຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ລາວ ແລະ ໄທ. ຜົນສຳເລັດການກໍ່ສ້າງຂົວມິດຕະພາບແຫ່ງນີ້ ບໍ່ພຽງແຕ່ຊ່ວຍສົ່ງເສີມການພັດທະນາເສດຖະກິດສັງຄົມໃນລະດັບທ້ອງຖິ່ນ ແລະ ພາກພື້ນເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ພົ້ນເດັ່ນຂອງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດພວກເຮົາ. ຜົນສຳເລັດດັ່ງກ່າວຍັງມີຄວາມໝາຍສຳຄັນໃນໂອກາດການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນເດືອນທັນວາ 2025 ນີ້. ເນື່ອງໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າລັດຖະບານ ແລະ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຂໍຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນໄທ ທີ່ໄດ້ສະໜອງທຶນກູ້ຢືມໃຫ້ແກ່ການກໍ່ສ້າງຂົວມິດຕະພາບແຫ່ງນີ້. ພ້ອມກັນນີ້ກໍຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດອຳນາດການປົກຄອງທ້ອງຖິ່ນຂອງລາວ ແລະ ໄທ ທີ່ໄດ້ໃຫ້ການຮ່ວມມືຢ່າງຕັ້ງໜ້າ, ລວມທັງການປະກອບສ່ວນຂອງບໍລິສັດທີ່ປຶກສາ, ບໍລິສັດກໍ່ສ້າງ, ນັກວິສະວະກອນ, ນາຍຊ່າງ, ກຳມະກອນ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງທຸກທ່ານ ທີ່ ທີ່ໄດ້ສຸມສະຕິປັນຍາເຫື່ອແຮງເຂົ້າໃນການກໍ່ສ້າງຂົວມິດຕະພາບແຫ່ງນີ້ ຈົນໄດ້ຮັບຜົນສຳເລັດ ແລະ ສາມາດຈັດພິທີເປີດນຳໃຊ້ຢ່າງເປັນທາງການໃນມື້ນີ້ຢ່າງຈົບງາມ. ທ້າຍສຸດນີ້, ເນື່ອງໃນໂອກາດປີໃໝ່ສາກົນທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ຂ້າພະເຈົ້າຂໍອວຍພອນໄຊປະເສີດແດ່ພະບາດສົມເດັດພະວະຊິລະເກົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມພະລາຊິນີ ແລະ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ຈົ່ງມີພະລານາໄມສົມບູນ ແລະ ມີຄວາມຜາສຸກຕະຫຼອດໄປ. ຂໍອວຍພອນໃຫ້ບັນດາທ່ານແຂກທີ່ມີກຽດທີ່ເຂົ້າຮ່ວມໃນພິທີມື້ນີ້ ຈົ່ງມີສຸຂະພາບແຂງແຮງ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດຂອງຕົນ. ອວຍພອນແດ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ພັດທະນາແບບຍືນຍົງລະຫວ່າງສອງປະເທດລາວ-ໄທ ຈົ່ງນັບມື້ແໜ້ນແຟ້ນ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ. ຂໍຂອບໃຈ. ຂໍເດຊະຝ່າລະອອງທຸລີພະບາດ ປົກເກ້າປົກກະໝ່ອມ ຮຽນພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພັນລະຍາ. ຂ້າພະພຸດທະເຈົ້າ ນາຍອະນຸທິນ ຊານວີລະກູນ ນາຍົກລັດຖະມົນຕີ ພ້ອມດ້ວຍຂ້າລາຊະການ ແລະ ປະຊາຊົນທີ່ມາເຝົ້າທູນລະອອງທຸລີພະບາດຢູ່ ນະ ທີ່ນີ້ ຕ່າງມີຄວາມປາບປື້ມປີຕິ ແລະ ສຳນຶກໃນພະມະຫາກະລຸນາທິຄຸນເປັນລົ້ນພົ້ນ ທີ່ໃຕ້ຝ່າລະອອງທຸລີພະບາດ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ສະເດັດພະລາຊະດຳເນີນມາຊົງປະກອບພິທີເປີດສະພານມິດຕະພາບໄທລາວແຫ່ງທີ 5 ບຶງການ ບໍລິຄຳໄຊ ຮ່ວມກັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພັນລະຍາໃນວັນນີ້. ຂ້າພະພຸດທະເຈົ້າຂໍພະລາຊະທານກາບບັງຄົມທູນລາຍງານພາບລວມໂຄງການກໍ່ສ້າງສະພານມິດຕະພາບແຫ່ງນີ້ໂດຍສັງເຂບດັ່ງນີ້. ລາຊະອານາຈັກໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມສຳພັນອັນແໜ້ນແຟ້ນມາຢ່າງຍາວນານ, ໂດຍຈະບັນຈົບຄົບຮອບ 75 ປີ ແຫ່ງການສະຖາປະນາຄວາມສຳພັນທາງການທູດ ໃນເດືອນທັນວາຄົມ ພຸດທະສັກກະລາດ 2568 ນີ້. ດ້ວຍຕະໜັກເຖິງຄວາມສຳຄັນຂອງການເຊື່ອມໂຍງການຄົມມະນາຄົມຂົນສົ່ງສິນຄ້າ ແລະ ການເດີນທາງຂ້າມແດນລະຫວ່າງສອງປະເທດທີ່ມີແມ່ນ້ຳໂຂງເປັນພົມແດນທຳມະຊາດ, ຈຶ່ງໄດ້ມີການກໍ່ສ້າງສະພານແຫ່ງນີ້ຂຶ້ນ. ສະພານມິດຕະພາບໄທລາວແຫ່ງທີ 5 ເຊື່ອມລະຫວ່າງຈັງຫວັດບຶງການ ລາຊະອານາຈັກໄທ ກັບແຂວງບໍລິຄຳໄຊ ສປປ ລາວ, ດຳເນີນການກໍ່ສ້າງຕາມແຜນຍຸດທະສາດຊາດ ເພື່ອຍົກລະດັບຂີດຄວາມສາມາດໃນການແຂ່ງຂັນຂອງພາກຕາເວັນອອກສຽງເໜືອ ແລະ ພັດທະນາພື້ນທີ່ຈັງຫວັດບຶງການ ໃຫ້ເປັນສູນກາງການຂົນສົ່ງສິນຄ້າ, ຮອງຮັບການເຕີບໂຕທາງເສດຖະກິດ ແລະ ສົ່ງເສີມກອບຄວາມຮ່ວມມືທາງເສດຖະກິດໃນພູມິພາກ, ທັງໃນລະດັບລຸ່ມແມ່ນ້ຳໂຂງ ແລະ ຍຸດທະສາດຄວາມຮ່ວມມືທາງເສດຖະກິດ ອີລາວະດີ ເຈົ້າພະຍາ ແມ່ໂຂງ ເພື່ອການພັດທະນາທີ່ຍັ່ງຍືນຮ່ວມກັນ. ໂດຍຄາດວ່າ ຫຼັງຈາກເປີດໃຊ້ສະພານແລ້ວ ຈະກໍ່ໃຫ້ເກີດການຂະຫຍາຍຕົວດ້ານການຄົມມະນາຄົມຂົນສົ່ງສິນຄ້າທີ່ມີປະສິດທິພາບ, ເພີ່ມມູນຄ່າການຄ້າຊາຍແດນ ແລະ ການລົງທຶນໃນພື້ນທີ່, ເປັນປັດໄຈສະໜັບສະໜູນການພັດທະນາເສດຖະກິດ ແລະ ສັງຄົມຂອງທັງສອງປະເທດຢ່າງສົມດຸນ ແລະ ຍັ່ງຍືນ. ເມື່ອເປີດໃຫ້ບໍລິການຢ່າງເປັນທາງການ, ຄາດວ່າສະພານແຫ່ງນີ້ຈະເປັນເສັ້ນທາງຍຸດທະສາດສຳຄັນທີ່ຊ່ວຍເພີ່ມມູນຄ່າການຄ້າຊາຍແດນ, ກະຕຸ້ນການທ່ອງທ່ຽວ, ສົ່ງເສີມການລົງທຶນໃນພື້ນທີ່ ແລະ ເສີມສ້າງຄວາມສຳພັນໃນລະດັບປະຊາຊົນໃຫ້ໃກ້ຊິດມາກຂຶ້ນ, ອັນຈະເປັນປັດໄຈສຳຄັນໃນການຂັບເຄື່ອນເສດຖະກິດ ແລະ ສັງຄົມຂອງທັງສອງປະເທດໃຫ້ຈະເລີນຮຸ່ງເຮືອງຍິ່ງຂຶ້ນ. ໃນໂອກາດອັນເປັນອຸດົມມົງຄົນເລີກນີ້, ຂ້າພະພຸດທະເຈົ້າ ຂໍພະລາຊະທານກາບບັງຄົມທູນເຊີນໃຕ້ຝ່າລະອອງທຸລີພະບາດ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຊົງປະກອບພິທີເປີດສະພານມິດຕະພາບໄທລາວແຫ່ງທີ 5 ບຶງການ ບໍລິຄຳໄຊ ຮ່ວມກັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ມາລີ ສີສຸລິດ ພັນລະຍາ ເພື່ອຄວາມເປັນສິລິມົງຄົນສືບໄປ. ດ້ວຍເກ້າດ້ວຍກະໝ່ອມ ຂໍເດຊະ. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. ຊົມພາບບັນຍາກາດກໍຄືການກໍ່ສ້າງຂົວ ແລະ ການເຄື່ອນໄຫວໃນການກໍ່ສ້າງຂົວໄລຍະຜ່ານມາຈົນເຖິງປັດຈຸບັນ, ເຖິງຄວາມສຳເລັດ ແລະ ຄວາມສວຍງາມທາງດ້ານການສ້າງສາຍພົວພັນມິດຕະພາບໄມຕີຈິດທີ່ດີ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ. ຖືວ່າໃນພິທີໃນຄັ້ງນີ້ກໍສັງເກດເຫັນໄດ້ວ່າບັນດາສື່ມວນຊົນຫຼາຍສຳນັກ, ບໍ່ວ່າຈະເປັນສື່ມວນຊົນທາງດ້ານຝ່າຍລາວ ແລະ ສື່ມວນຊົນທາງດ້ານຝ່າຍໄທ ກໍໃຫ້ຄວາມສົນໃຈໃນການມາຮ່ວມ ແລະ ເກັບກຳບັນທຶກພາບທີ່ໜ້າປະທັບໃຈ ຢູ່ທີ່ພິທີເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້. ຖືວ່າເປັນພິທີເປີດທີ່ມີຄວາມໝາຍຄວາມສຳຄັນ, ໂດຍສະເພາະກໍຄືຜູ້ທີ່ເຂົ້າຮ່ວມນັ້ນກໍແມ່ນປະມຸກລັດທັງສອງປະເທດ ລາວໄທ. ເຈົ້າ, ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ກະເປັນອີກໜຶ່ງຄວາມພະຍາຍາມຂອງສອງລັດຖະບານ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ, ໂດຍສະເພາະແລ້ວ ໂຄງສ້າງຂອງຂົວທີ່ພາບທີ່ທ່ານຜູ້ຊົມຕິດຕາມຊົມແລ້ວກໍເຫັນຮູບພາບດັ່ງກ່າວນີ້ ກໍແມ່ນເຫັນວ່າເປັນສັນຍະລັກຂອງສອງຊາດລາວຫັ້ນແຫຼະ, ເພາະວ່າຮູບແຂນຄູ່ນີ້ນະ ທ່ານຜູ້ຊົມ ກະຕາມດ້ວຍເສັ້ນກາບທັງຫົກເສັ້ນທີ່ຈ່ອງ ເພື່ອສະແດງໃຫ້ເຫັນເຖິງຄວາມໜາແໜ້ນຂອງຂົວ, ຮູບຊົງສອງເບື້ອງກະເປັນແຂນຄູ່ ເຊິ່ງເປັນສັນຍະລັກອີກຢ່າງໜຶ່ງ ເພາະວ່າເປັນເຄື່ອງດົນຕີແຄນນີ້ກະແມ່ນເປັນວັດທະນະທຳຂອງພື້ນເມືອງຂອງລາວ ແລະ ໄທ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້ ບໍ່ແມ່ນເປັນພຽງແຕ່ຂົວເທົ່ານັ້ນ, ເພາະເປັນການເຊື່ອມຕໍ່ຈິດໃຈ, ເສີມສ້າງມິດຕະພາບໄມຕີຈິດໃຫ້ແໜ້ນແຟ້ນ, ເປັນເຄື່ອງມືໃນການເຊື່ອມໂຍງເສດຖະກິດສັງຄົມ ແລະ ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມສ້າງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ກ້າວສູ່ສູນກາງການເຊື່ອມຕໍ່ໃນການເດີນທາງ ແລະ ການຂົນສົ່ງໃນພາກພື້ນ, ສ້າງໂອກາດ ແລະ ສະຖຽນລະພາບທາງດ້ານເສດຖະກິດໃຫ້ແກ່ສອງປະເທດໃຫ້ຍືນຍົງ. ເຈົ້າ, ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊ ບຶງການນີ້ ໄດ້ເລີ່ມວາງສີລາລຶກໂຄງການມາຕັ້ງແຕ່ວັນທີ 28 ຕຸລາ 2022 ຜ່ານມາ, ມາຮອດປັດຈຸບັນນີ້ກໍເຫັນວ່າໂຄງການດັ່ງກ່າວແມ່ນສຳເລັດເປັນທີ່ຮຽບຮ້ອຍແລ້ວ ແລະ ນັບຈາກນີ້ກໍປະຊາຊົນສອງຊາດລາວ ແລະ ໄທ ກໍຈະໄດ້ຮ່ວມກັນຊົມໃຊ້ຂົວດັ່ງກ່າວໃຫ້ເກີດປະໂຫຍດສູງສຸດ, ບໍ່ວ່າຈະເປັນການນຳເອົາຜົນປະໂຫຍດທາງດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດລາວ ແລະ ໄທ ກໍຄືການເຊື່ອມໂຍງເຊື່ອມຈອດໃຫ້ແກ່ບັນດາອະນຸພາກພື້ນລຸ່ມແມ່ນ້ຳຂອງ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຫຼັງຈາກທີ່ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍພະບໍລົມລາຊິນີ ທີ່ໄດ້ໄປຢ້ຽມຊົມ ຫຼືວ່າໄປເບິ່ງການລາຍງານກ່ຽວກັບການກໍ່ສ້າງ ແລະ ຜົນສຳເລັດຂອງການກໍ່ສ້າງຂົວ ພ້ອມດ້ວຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ກໍຖືວ່າໄດ້ໄປຮັບຊົມ ແລະ ກໍໄປເບິ່ງຮູບພາບການກໍ່ສ້າງຂົວ ແລະ ການລາຍງານຜົນສຳເລັດຂອງການກໍ່ສ້າງຂົວເປັນທີ່ຮຽບຮ້ອຍ ກໍໄດ້ມາຖ່າຍຮູບຮ່ວມກັນເພື່ອເປັນທີ່ລະນຶກ, ໂດຍສະເພາະກໍຄືປະມຸກລັດທັງສອງປະເທດ ລາວ-ໄທ ແລະ ບັນດາການນຳຂັ້ນສູງສອງປະເທດລາວ-ໄທ ກໍໄດ້ຖ່າຍຮູບຮ່ວມກັນເປັນທີ່ລະນຶກໃນພິທີເປີດການນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້. ການຮ່ວມມືລະຫວ່າງສອງຊາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ກໍຈະຈາລຶກໄວ້ໃນແທ່ນດັ່ງກ່າວນີ້ ເຊິ່ງສະແດງໃຫ້ເຫັນເຖິງນິມິດໝາຍທີ່ສຳຄັນ ເຊິ່ງໂຄງການດັ່ງກ່າວນີ້ ຖືວ່າເປັນໜຶ່ງໃນຄວາມພະຍາຍາມຂອງສອງລັດຖະບານລາວ ແລະ ໄທ ໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສັນຈອນໄປມາຫາສູ່ກັນຂອງປະຊາຊົນສອງຊາດລາວ-ໄທ, ການລົງທຶນ, ການທ່ອງທ່ຽວ ກໍຄືການນຳໃຊ້ທີ່ຕັ້ງຍຸດທະສາດອັນສຳຄັນຂອງສອງປະເທດ ຢູ່ອະນຸພາກພື້ນລຸ່ມແມ່ນ້ຳຂອງ ຂອງອາຊີຕາເວັນອອກສຽງໃຕ້ ໃນການເຊື່ອມໂຍງເຊື່ອມຈອດໂຄງລ່າງແລວເສດຖະກິດຕາເວັນອອກຫາຕາເວັນຕົກ. ທ່ານຜູ້ຊົມ ແລະ ນອກຈາກນັ້ນກໍອຳນວຍຄວາມສະດວກ ແລະ ສະໜັບສະໜູນໃຫ້ແກ່ການພັດທະນາເຊື່ອມໂຍງການຂົນສົ່ງໃຫ້ມີຄວາມໂລ່ງລ່ຽນ ລະຫວ່າງສອງປະເທດກັບບັນດາປະເທດອະນຸພາກພື້ນນີ້ ໃຫ້ເກີດຜົນປະໂຫຍດສູງສຸດຮ່ວມກັນ. ເຈົ້າ, ຫຼັງຈາກພິທີເປີດສຳເລັດເປັນທີ່ຮຽບຮ້ອຍແລ້ວ, ປະມຸກລັດທັງສອງປະເທດລາວ-ໄທ ກໍຈະໄດ້ເດີນທາງກັບ, ເຊິ່ງພາບທີ່ທຸກທ່ານເຫັນໃນປັດຈຸບັນນີ້ ທາງປະມຸກລັດກໍຄືເຈົ້າຊີວິດ ພ້ອມດ້ວຍພະລາຊິນີແຫ່ງສາທາລະນະລັດ ແຫ່ງລາຊະອານາຈັກໄທ ກໍກຳລັງເດີນທາງກັບ. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດພິທີເປີດການນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ. ເຈົ້າ, ກໍນັບຈາກນີ້ ປະຊາຊົນສອງຊາດ ລາວ ແລະ ໄທ ກໍຈະໄດ້ຮ່ວມຊົມໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ແຂວງບໍລິຄຳໄຊ ບຶງການແຫ່ງນີ້ ໄດ້ຮ່ວມຊົມໃຊ້ຮ່ວມກັນ, ເຊິ່ງເປັນອີກໜຶ່ງໝາກຜົນຂອງການຮ່ວມມື, ອີກໜຶ່ງໝາກຜົນແຫ່ງຄວາມພະຍາຍາມຂອງສອງລັດຖະບານ ແລະ ນັບຈາກນີ້ໂຄງການດັ່ງກ່າວກໍຈະອຳນວຍຄວາມສະດວກໃຫ້ແກ່ການເດີນທາງໄປມາຫາສູ່, ທ່ານຜູ້ຊົມ, ລະຫວ່າງສອງຊາດ ລາວ ແລະ ໄທ. ນອກຈາກນັ້ນກໍຈະເປັນການສົ່ງເສີມໃຫ້ເຫັນເຖິງການຮ່ວມມືໃນເບື້ອງຂອງດ້ານການລົງທຶນ, ການຄ້າ, ການທ່ອງທ່ຽວຮ່ວມກັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ບໍ່ເປັນພຽງແຕ່ຂົວເທົ່ານັ້ນ, ຍັງເປັນຫຼາຍກວ່ານັ້ນ ກໍຄືເປັນການເຊື່ອມຕໍ່ຈິດໃຈ, ເສີມສ້າງມິດຕະພາບໄມຕີຈິດລະຫວ່າງສອງຊາດໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ເປັນເຄື່ອງມືໃນການເຊື່ອມໂຍງເສດຖະກິດສັງຄົມ, ການທ່ອງທ່ຽວຂອງສອງປະເທດເຂົ້າດ້ວຍກັນ, ເສີມສ້າງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ກ້າວສູ່ສູນກາງການເຊື່ອມຕໍ່ໃນການເດີນທາງ ແລະ ການຂົນສົ່ງໃນພາກພື້ນ, ສ້າງໂອກາດ ແລະ ສ້າງສະຖຽນລະພາບທາງດ້ານເສດຖະກິດໃຫ້ແກ່ສອງປະເທດ ເພື່ອຄວາມຍືນຍົງຍິ່ງໆຂຶ້ນ. ເຈົ້າ, ແລະ ມາຮອດນີ້ ເວລາຂອງການຖ່າຍທອດສົດທາງໂທລະພາບແຫ່ງຊາດ ກໍໃກ້ຈະສຳເລັດແລ້ວ ແລະ ກໍຂໍຂອບໃຈມາຍັງບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງສາຍໃຍແກ້ວສົ່ງສັນຍານຖ່າຍທອດສົດພິທີເປີດການນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການໃນຄັ້ງນີ້. ເຈົ້າ, ຂອບໃຈກົມສື່ສານກະຊວງປ້ອງກັນຄວາມສະຫງົບ ທີ່ສະໜອງອຸປະກອນສື່ສານໃນການຖ່າຍທອດສົດຄັ້ງນີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດ, ຂ້າພະເຈົ້າທັງສອງພ້ອມດ້ວຍທີມງານຂໍອະໄພ ນະ ທີ່ນີ້ ແລະ ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກສະຖານີ. ສະບາຍດີ. ສະບາຍດີ. ແບບຜະຈົນໄພ ຂຶ້ນກາບພະໃຫຍ່ແຫ່ງພູລັງກາ ນີ້ແຫຼະເພິ່ນວ່າຍຸກຫີນສີລາ ລອຍຂຶ້ນຟູນ້ຳ ຫີນເກົ່າມາກາຍເປັນຂົວຂ້າມ ງົດງາມແທ້ເດຂົວຫ້າ ສ້າງໃສ່ການລົງທຶນ ແຂ່ງຂັນກັນຈະເລີນກ້າວໜ້າ ລາວສົ່ງໄປ ໄທສົ່ງມາ ນຳໃຊ້ຂົວຫ້າ ໄປມາວ່ອງໄວ ອັນສູ່ທັນສະໄໝ ບໍລິຄຳໄຊ ຈັງຫວັດບຶງ ກ່ຽວ.